ດ່ວນ FC ແຟນຄລັບ ຕອນນີ້ໄດ້ເບີຕິດຕໍ່ຂອງພູຜາ ຫຼືວ່າທ້າວມືດມາລຽບຮ້ອຍແລ້ວ ເພາະວ່າຊ່ວງໃນໄລຍະທີ່ພູຜາລະຫົກລະເຫີນ ຢູ່ທາງວຽງຈັນ ຢູ່ທາງສະຫວັນນະເຂດ ກໍມີ FC ແຟນຄລັບຕິດຕໍ່ມາຫຼາຍ ຖາມວ່າຢາກໄດ້ເບີຕິດຕໍ່ ຢາກໄດ້ບັນຊີພູຜາ ມື້ນີ້ຂ້ອຍນຳມາໃຫ້ລຽບຮ້ອຍແລ້ວເດີ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນທ່ານຜູ້ຊົມ. ເປັນເລື່ອງລາວທີ່ມີ FC ແຟນຄລັບຫຼາຍທ່ານ ຫຼາຍທ່ານເລີຍແຫຼະທ່ານຜູ້ຊົມ ພະຍາຍາມຄອມເມັນມາຖາມຫາເລກບັນຊອກ ເລກບັນຊີຂອງພູຜາ ນູ້ນນີ້ນັ້ນເນາະ ຢາກໄດ້ເບີຕິດຕໍ່ ເພາະວ່າຢາກຈະຊ່ວຍເຫຼືອພູຜາ ເພາະວ່າເຫັນແຕ່ລະຄລິບພູຜານີ້ໜ້າສົງສານທີ່ສຸດທ່ານຜູ້ຊົມ ໜ້າສົງສານ ບໍ່ວ່າຈະບໍ່ມີເງິນກິນເຂົ້າ ບໍ່ມີເງິນສ້ອມແປງມໍໄຊ ບໍ່ມີເງິນຈະຂຶ້ນລົດຂຶ້ນລາງ ນູ້ນນີ້ນັ້ນ ຫຼາຍເລື່ອງລາວສະມາປິເນາະ. ມື້ວານນີ້ນີ້ ພວກເຈົ້າກໍຄົງຈະໄດ້ເຫັນຄລິບຄລິບໜຶ່ງທີ່ວ່າພູຜາຫອບເຂົ້າໜົມໄປໃຫ້ເນນນ້ອຍຢູ່ທາງວັດເນາະ ກໍຄິດວ່າເພິ່ນຈະກັບເຮືອນກັບຊານ ເພິ່ນບໍ່ໄດ້ກັບເດ້ ເພິ່ນປະຕິບັດທຳຢູ່ທີ່ວັດແຖວລາດຄວາຍເນາະ ປະຕິບັດທຳຢູ່ລາດຄວາຍຫັ້ນ. ແລ້ວຕອນເຊົ້າມື້ນີ້ ຊາທີ່ຂ້ອຍຕິດຕໍ່ໄປຫາລາວ ຂໍເບີລາວລຽບຮ້ອຍແລ້ວ ລາວບອກວ່າກຳລັງຍ່າງອອກຈາກວັດລາດຄວາຍ ອອກຈາກວັດລາດຄວາຍນະ ກວ່າຈະໄປຮອດເສັ້ນທາງໃຫຍ່ນະທ່ານຜູ້ຊົມ ບໍ່ຕ່ຳກວ່າ 4 ກິໂລ 5 ກິໂລໃດ໋ທຸກຄົນເອີຍ ບໍ່ຕ່ຳກວ່າ 4-5 ກິໂລ ເພື່ອຈະໄປຊອກລົດເນາະ ເພື່ອຈະໄປຂໍນັ່ງລົດໄປຫາຍາດພີ່ນ້ອງຢູ່ແຖວໂຮງຮຽນດົງໂດກ ຢູ່ແຖວມະຫາໄລດົງໂດກ ເພື່ອຈະໄປຫາວຽກເຮັດງານທຳ. ໂອ້ ຄັນບໍ່ມີລົດຄັນໃດຮັບເອົາລາວໄປນີ້ ໄລຍະທາງພວກເຈົ້າຄິດເບິ່ງ ບໍ່ຕ່ຳກວ່າ 20 ກິໂລແມັດ. ຄັນລາວຍ່າງ 20 ກິໂລແມັດນີ້ ໂອ້ ເປັນຕາໜ້າສົງສານອີ່ຫຼີ ເປັນຕາໜ້າສົງສານອີ່ຫຼີ. ມື້ເຊົ້ານີ້ກໍທັງເນນນ້ອຍກໍເອົາເງິນໃຫ້ເພິ່ນ ດູຕົນເພິ່ນນີ້ເອົາເງິນໃຫ້ເພິ່ນ ໜ້າຈະເປັນ 20,000 ກີບ ທ່ານຜູ້ຊົມ 20,000 ກີບກໍກິນເຂົ້າບໍ່ໄດ້ຄາບໜຶ່ງຊ້ຳ. ເຟີ້ປັດຈຸບັນນີ້ 30-40 ພັນເດ້ທ່ານຜູ້ຊົມເອີຍ. ເບິ່ງແລ້ວກະຮູ້ສຶກເປັນຕາໜ້າສົງສານເນາະ. ເບີກໍຂ້ອຍກໍເອົາລົງໃສ່ກ້ອງໃຫ້ເລີຍທ່ານຜູ້ຊົມເອີຍ. ຄັນຊິເອົາເລກບັນຊີ ຊິເອົາ QR code ລົງກະຢ້ານບໍ່ປອດໄພເນາະ ຢ້ານບໍ່ປອດໄພ ເພາະສະແກມມອກສະແກມເມີມັນຫຼາຍ ກໍເລີຍວ່າລົງເບີໄປຫັ້ນຊະ. ແຕ່ວ່າຄັນລົງເບີໄປກໍຢ້ານບໍ່ປອດໄພຄືເກົ່າແຫຼະທ່ານຜູ້ຊົມເອີຍ. ເອົາ ກໍເອົາລົງໄປແປັບໜຶ່ງ ຄັນຜູ້ໃດເບິ່ງກໍເຫັນ ຜູ້ໃດບໍ່ເບິ່ງກໍນັ້ນເດີ. ຄັນຊິເອົາໄປໂພສລົງຄອມເມັນກໍຢ້ານບໍ່ປອດໄພອີກແຫຼະ. ທຸກມື້ນີ້ສະແກມເມີມັນຫຼາຍທ່ານຜູ້ຊົມເນາະ. ຜູ້ໃດສົງສານກໍສາມາດໂທຕິດຕໍ່ໄປຫາທາງພູຜາເອງເລີຍກໍແລ້ວກັນເດີເນາະ. ໂທໄປລະ ລາວຫາກຊິເອົາເບີນະ ລາວຫາກຊິເອົາ QR ເອົາໃຫ້ດອກ ໃຫ້ພວກເຈົ້າຕິດຕໍ່ໄປຫາລາວເອງ. ຄັນວ່າເປັນພີ່ນ້ອງທາງຝັ່ງໄທກໍໃຫ້ພວກເຈົ້າໃສ່ +85620 ເນາະ. ຄັນໂທເບີລ້າໆນີ້ບໍ່ໄດ້ເດ້ ໂທບໍ່ໄດ້ລະຫວ່າງປະເທດເດີ. ກະຜູ້ໃດພໍມີເງິນມີຄຳກຳແກ້ວ ພໍມີຢູ່ມີກິນກະຊ່ວຍລາວແດ່ ອີ່ຕົນລາວທຸກຄົນເອີຍ. ບໍ່ຮູ້ວ່າລົດມໍໄຊລາວແປງສຸດແລ້ວນັ້ນ ລາວໄປຈ່າຍເງິນລະບໍ່? ລາວໄປເອົາລົດມໍໄຊອອກມາລະບໍ່? ຫຼືວ່າມໍໄຊລາວມັນຖືກຕຳຫຼວດຍຶດໄປສຸດແລ້ວ ຍັງບໍ່ທັນໄປເອົາເທື່ອບໍ່? ລາຍລະອຽດກະໃຫ້ທຸກຄົນໂທຫາເດີ. ຫຼາຍຄົນກະບອກວ່າເປັນຫຍັງຄືບໍ່ເອົາ QR ລາວມາ? ເປັນຫຍັງຄືບໍ່ເອົາເລກບັນຊີລາວມາລົງເລີຍ? ກໍຄືຂ້ອຍບໍ່ຢາກຫຍຸ້ງ ບໍ່ຢາກກ່ຽວກັບເລື່ອງນີ້ນະທ່ານຜູ້ຊົມ. ຄັນເອົາເລກບັນຊີມາລົງ ເອົາ QR code ມາລົງລະ ຈັກໜ້ອຍມັນຊິໄປວຸ່ນວາຍກັນເລື່ອງອັນນ່າ ວຸ່ນວາຍກັນເລື່ອງອີ່ຫຍັງເກາະ ບໍລິຈົງບໍລິຈາກ ລະທັງໂຕພູຜາລາວກໍບໍ່ຢາກເປີດຮັບບໍລິຈາກ ວຸ່ນວາຍ ລາວບໍ່ຢາກໃຫ້ມັນເກີດປະເດັນດຣາມາ ລາວກໍເລີຍບໍ່ຢາກເປີດຮັບບໍລິຈາກ. ຄັນຜູ້ໃດມີຈິດໃຈຢາກຊ່ວຍເຫຼືອເອື້ອເຟື້ອເຜື່ອແຜ່ລາວ ກໍລະແມ່ນໃຫ້ຕິດຕໍ່ລາວໄປຫາທາງເບີສ່ວນຕົວກໍແລ້ວກັນ ຕິດຕໍ່ໄປຫາລາວ. ໂອ້ຍ ຢາກຈະຊ່ວຍຄ່ານ້ຳມັນເດີ ຢາກຈະຊ່ວຍຄ່າລົດໄປຫັ້ນໄປນີ້ເດີ ຢາກຈະຊ່ວຍຄ່າອັນເຈົ້າໜ້າທີ່ປັບໃໝລົດເດີ ເອົາລົດອອກມາເດີ ກໍໂທໄປຫາລາວ ແລ້ວກໍເອົາໃຫ້ລາວສ່ວນຕົວແນວນັ້ນເອົາ ບໍ່ເປີດແບບເປັນສາທາລະນະ ມັນຄືວ່າຫັ້ນແຫຼະ ມັນບໍ່ຄ່ອຍດີປານໃດທ່ານຜູ້ຊົມ FC ແຟນຄລັບ. ຂ້ອຍກໍມີສຽງລາວເດ້ ມື້ເຊົ້ານີ້ຂ້ອຍກໍສົ່ງທັງແຊັດໄປ ສົ່ງທັງສຽງ ລາວກໍຂອບບຸນຂອບຄຸນ ລາວກໍບອກວ່າບໍ່ຢາກເປີດຮັບບໍລິຈາກດອກ ແຕ່ຄັນຜູ້ໃດອີ່ດູສົງສານ ກໍໂທໄປຫາລາວເອງເນາະ. ຢາກໂອນໄປໃຫ້ລາວເທົ່າໃດລາວກໍບໍ່ວ່າຫຍັງທ່ານຜູ້ຊົມເອີຍ ເທົ່າໃດລາວກໍບໍ່ວ່າເນາະທ່ານຜູ້ຊົມ. ກໍມີຫຼາຍຄົນຢູ່ຕິດຕໍ່ມານະ ກໍຫວັງວ່າທຸກຄົນຈະເມດຕາສົງສານ ຄັນດີແທ້ກໍຊ່ວຍເຫຼືອລາວ ໄປໄຖ່ເອົາລົດລາວຄືນມາ ຊ່ວຍເຫຼືອລາວເຮັດພາສະປອດ ແລ້ວກະ ໃຫ້ລາວໄດ້ຂ້າມມາຢູ່ກັບອາຈານຕິ່ງລີ. ຂ້ອຍຄິດວ່ານະ ຄັນລາວໄດ້ມາຢູ່ກັບອາຈານຕິ່ງລີ ຊີວິດຂອງລາວກໍຄົງຈະດີຂຶ້ນກວ່າເກົ່າ ຈະດີຂຶ້ນກວ່າເກົ່າ ຈະເດີນຖືກທາງຂຶ້ນກວ່າເກົ່າ. ຄືທຸກມື້ນີ້ເປົ້າໝາຍຊີວິດຂອງລາວນີ້ບໍ່ແນ່ນອນ ບໍ່ຊັດເຈນເລີຍ ຄືເລາະລະຫົກລະເຫີນໄປ ຄ່ຳໃດນອນນັ້ນ ຄັນຊິວ່າເນາະ ໄປເຈີວັດໃດກໍຂໍນອນນຳເພິ່ນ ຂໍປະຕິບັດທຳນຳເພິ່ນໄປ. ມື້ວານນີ້ກະຍັງໂຊກດີທີ່ຈົວນ້ອຍເພິ່ນເມດຕາສົງສານ ເພິ່ນພູຜາເອົາຂະໜົມມາຕ້ອນ ຈົວນ້ອຍເພິ່ນກໍໃຫ້ຢູ່ໃຫ້ພັກໃຫ້ເຊົາ ອັນນ່າ ຢູ່ທາງວັດຫັ້ນເນາະ ແລ້ວກໍພາກັນປະຕິບັດທຳຢູ່ຫັ້ນຄືນໜຶ່ງ. ຫຼັງຈາກນັ້ນກໍຕື່ນເຊົ້າມາກໍເດີນບໍ່ມີຈຸດໝາຍປາຍທາງນະ ເປົ້າໝາຍຄືໄລຍະທາງ 20 ກວ່າກິໂລ ລົດກໍບໍ່ມີ ຍ່າງໄປ ແລ້ວກໍຊອກລັດລົດໄປຫັ້ນນະ ທ່ານຜູ້ຊົມເອີຍ. ຜູ້ໃດຈື່ໄດ້ວ່າ ໂອ້ ພູຜາຄົນຕິດຖ້ຳ ອີ່ດູສົງສານ ກໍຈະໄດ້ພາໄປສົ່ງ ທ່ານຜູ້ຊົມເອີຍ. ໂອ້ ຊີວິດຂອງພູຜາໜ້າສົງສານອີ່ຫຼີ ໜ້າສົງສານ. ແຕ່ວ່າມື້ເຊົ້ານີ້ບໍ່ເຫັນເພິ່ນໄລຟ໌ສົດ ເຫັນແຕ່ເພິ່ນອັນນ່າ ເຫັນແຕ່ເພິ່ນ ອີ່ຫຍັງເກາະ ເຫັນແຕ່ເພິ່ນອັນນ່າໂພສມື້ເຊົ້ານີ້ ນອນປະຕິບັດທຳນຳຈົວນ້ອຍເນນນ້ອຍ ຂອບບຸນຂອບຄຸນຈົວນ້ອຍເນນນ້ອຍເດີ ວ່າຊັ້ນເດ ທີ່ຊ່ວຍເຫຼືອວ່າຊັ້ນເດ. ໂອ້ຍ ເປັນຕາໜ້າສົງສານ. ຄັນຂ້ອຍຖືກເລກເປັນຈັກລ້ານ 2 ລ້ານບາດ ຂ້ອຍຊິຟາດໃຫ້ເພິ່ນຈັກ 10 ລ້ານ 20 ລ້ານກີບພຸ້ນດອກ. ອັນນີ້ກໍບໍ່ຖືກເດ້ທ່ານຜູ້ຊົມ. ຄັນຖືກຫຼາຍຊິໃຫ້ຫຼາຍ ຖືກໜ້ອຍຊິໃຫ້ໜ້ອຍ. ແຕ່ເພິ່ນກໍບອກເບີບອກຫວຍຢູ່ເດ້. ແຕ່ວ່າຫຼາຍຄົນຖືກບໍ່ລະ? ມືໃໝ່ເດ້ທຸກຄົນເອີຍ. ເອົາ ກິນນ້ຳຊາຮ້ອນໆກ່ອນ. ເຈັບຄໍສອງສາມມື້ລະ. ໂອ້ຍ ທຸກຄົນເອີຍ ຈັກຊິສົງສານພູຜາ ຈັກຊິສົງສານເຈົ້າຂອງ. ເຈັບຄໍກໍບໍ່ໄປຫາໝອກຫາໝໍດອກ ຕົ້ມນ້ຳຮ້ອນຮູບເອົາ ຮູບເອົາ ທ່ານຜູ້ຊົມເອີຍ. ອັນນີ້ກໍຄືເລື່ອງລາວພູຜາລ່າສຸດມື້ເຊົ້ານີ້. ຂ້ອຍກໍເຮັດຕາມຄຳຂໍຂອງ FC ແຟນຄລັບເດີ. ອັນສ່ວນພວກເຈົ້າຊິໃຫ້ໜ້ອຍໃຫ້ຫຼາຍ ອັນນັ້ນບໍ່ກ່ຽວກັບເຮົາ ແລະ ເຮົາຊິເອົາເບີໂທໃຫ້. ຊຸມເຮົາກໍຕິດຕໍ່ໄປຕາມເບີໂທນີ້ກໍແລ້ວກັນເດີ. ຕິດຕໍ່ໄປຕາມເບີໂທນີ້ເນາະ. ຜູ້ໃດຊິຊ່ວຍໜ້ອຍຊ່ວຍຫຼາຍກໍໄດ້. ລົດກໍບໍ່ມີ ບໍ່ມີເງິນໄປໄຖ່ເອົາລົດມາ ສຸດສົງສານ. ກໍຫວັງວ່າຈະໄດ້ຮັບການອຸ້ມຊູສະໜັບສະໜູນຈາກພໍ່ໆແມ່ໆ ບໍ່ວ່າຈະເປັນຝັ່ງລາວຝັ່ງໄທ. ຜູ້ໃດເຫັນແລ້ວ ຜູ້ໃດສົງສານເມດຕາລາວ ກໍຕິດຕໍ່ໄປຫາລາວກໍແລ້ວກັນເດີ. ສຳລັບຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງທ່ານຜູ້ຊົມ. ຮີບເຮັດແລ້ວກໍຊິຮີບໄປຕົ້ມນ້ຳຮ້ອນມາກິນຢາກິນຊາ. ຊາດີເດ້ ບໍ່ແມ່ນຊາແນວບໍ່ດີເດ້. ອັນນີ້ຊາໃບຊາໃນ ຊານ້ຳໃນ ຊົງນ້ຳຊາກິນເດີທຸກຄົນເດີ. ຜູ້ໃດມີຄຳຄິດຄຳເຫັນແນວໃດກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ແລ້ວຄັນຖ້າຫາກວ່າຜູ້ໃດຕິດຕໍ່ໄດ້ແລ້ວ ໂອນໄປຊ່ວຍເຫຼືອພູຜາແລ້ວ ກໍມາແຈ້ງຂ້າພະເຈົ້າຢູ່ທາງໃຕ້ຄອມເມັນແດ່. ກໍຢາກຮູ້ວ່າມີຄົນຫຼາຍໜ້ອຍສ່ຳໃດທີ່ເມດຕາສົງສານພູຜາກໍໄດ້ເນາະ. ໃຜສົ່ງໃຫ້ໜ້ອຍສົ່ງໃຫ້ຫຼາຍບໍ່ສຳຄັນເດີທຸກຄົນເດີ ຈະບໍ່ອ່ານຍອດດອກ. ມີແຕ່ບອກວ່າ ໂອ້ ຂ້ອຍສົ່ງແລ້ວເດີ ຂ້ອຍໂອນແລ້ວເດີ ໃຫ້ລາວແລ້ວເດີ ສ່ຳນັ້ນຂ້ອຍກໍຮູ້ສຶກວ່າດີອົກດີໃຈແລ້ວລະທ່ານຜູ້ຊົມ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.